ແມ່ຂອງລາວຢູ່ບ້ານຫາດນາງກ້ອມ ເມືອງຫີນບູນ. ແມ່ຂອງລາວຫັ້ນນະ ເມື່ອກ່ອນໜີປາຜົວ. ໂດຍ. ໜີໄປແລ້ວເອົາລູກໄປນຳ. ນອກຈາກບັກອາເບີຍແລ້ວຍັງມີບັກອາດາງ. ຊື່ລະສອງຊື່ ບັກອາດາງ. ບໍ່ ນ້ອງມັນເປັນບັກອາດາງ. ໂອ້ ນ້ອງ ລາວມີນ້ອງອີກເນາະ ອັນນ້ອງອາເບີຍນີ້ນະ. ມີນ້ອງຊາຍອີກຜູ້ໜຶ່ງ ແລະ ມີເອື້ອຍອີກສອງຄົນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງບ່າວແອນກະໄດ້ເດີນທາງໄປຫາທາງນ້ອງເພິ່ນ ແຕ່ກະບໍ່ເຫັນນ້ອງເພິ່ນ ບໍ່ຮູ້ວ່ານ້ອງເພິ່ນໄປຢູ່ທາງໃດເນາະພີ່ນ້ອງເນາະ. ແລ້ວກະຍັງມີຂ່າວດີຢູ່ເນາະພີ່ນ້ອງ ມີ FC ຄອມເມັນເຂົ້າມາ ຫຼືວ່າໂທມາຫາບ່າວແອນເນາະ ເລື່ອງແມ່ຂອງນ້ອງອາເບີຍເພິ່ນນີ້ແຫຼະ ແບບວ່າທາງແມ່ເພິ່ນນີ້ຍັງມີຊີວິດຢູ່ເນາະພີ່ນ້ອງ. ທີແລກໆ ທາງນ້ອງອາເບີຍເພິ່ນນີ້ກະຄິດວ່າແມ່ນະເສຍແລ້ວເນາະພີ່ນ້ອງ ເພາະວ່າຫຼັງຈາກທີ່ເພິ່ນອັນຖິ້ມພໍ່ນ້ອງອາເບີຍໄປຫັ້ນແຫຼະ ກະເພິ່ນກະບໍ່ໄດ້ຕິດຕໍ່ມາເລີຍ. ສະບາຍດີອ້າຍ. ເອີ ສະບາຍດີ. ແມ່ຂອງນ້ອງອາເບີຍເພິ່ນໄປຢູ່ໃສຕອນນີ້ນະ? ແມ່ຂອງລາວເນາະ. ແມ່ນ. ແມ່ຂອງລາວ ແມ່ຂອງລາວຢູ່ບ້ານຫາດນາງກ້ອມ ເມືອງຫີນບູນ. ໂດຍ. ແລະເປັນຫຍັງລາວຄືໄປປະລູກລາວ? ຊົນເຜົ່າຂອງເຂົາເຈົ້າເປັນຊົນເຜົ່າ ລາວອາດຈະວ່າລາວເທິງເນາະ. ແມ່ນ. ບາດນີ້ນະ ແມ່ຂອງລາວຫັ້ນນະ ເມື່ອກ່ອນໜີປາຜົວ. ໂດຍ. ໜີໄປແລ້ວເອົາລູກໄປນຳ ເອົາລູກໄປນຳແລ້ວ ເອົາລູກໄປນຳແລ້ວ ແລ້ວກໍໄປເອົາຜົວໃໝ່ ແມ່ລາວລະເອົານ້ອງເມຍຂອງອ້າຍນີ້. ໂດຍ. ເອື້ອຍກົກລາວກະເອົາອັນນ້ອງເມຍອ້າຍນີ້ ນ້ອງເມຍອ້າຍມີຜູ້ຊາຍສອງຄົນເດ້. ໂດຍ. ຜູ້ໜຶ່ງເອົາແມ່ ຜູ້ໜຶ່ງເອົາແມ່ ຜູ້ໜຶ່ງເອົາລູກ. ສະຫຼຸບແລ້ວພໍ່ລາວເສຍນີ້ຈັກປີນີ້ ເຮົາກໍຍັງບໍ່ຮູ້ຈັກ ແຕ່ລາວວ່າຫາກະເສຍ 3-4 ປີເດ້. ປະມານ 4 ປີ. ປະມານ 4 ປີເນາະ. ແມ່ລາວຈັກບ້ານໃດກັນແທ້ ບ້ານແມ່ລາວ? ບ້ານແມ່ລາວຂ້ອຍກໍບໍ່ຮູ້ ຮູ້ແຕ່ວ່າອັນບ່ອນບ້ານອັນທີ່ອັນເຂົາເຈົ້າລົງຫັ້ນລະ. ບ້ານນາທອງ ອັນເມືອງຊົນບູລີ ແຂວງສະຫວັນນະເຂດນີ້ ບໍ່ແມ່ນບ້ານລາວບໍ່ເນາະ ຫຼືວ່າຈັ່ງໃດ? ຄືວ່າຢູ່ໃນອັນສຳໂນຄົວອັນປີນີ້ນະ ອ້າຍເບິ່ງແລ້ວແມ່ນບ້ານນາທອງ ແຕ່ເມືອງຊົນບູລີ. ໂດຍ. ແຕ່ວ່າມື້ກີ້ໆນີ້ ຫວ່າງເດືອນຫຼັງນີ້ ແມ່ລາວລົງເມືອເອົາສຳມະໂນ ໄປປ່ຽນອັນສຳມະໂນຄົວເດ້. ອັນລົງມາບ້ານນາທອງນີ້ບໍ່? ໂອ້ ແຕ່ເປັນຫຍັງລາວຄືບໍ່ມາຫາລູກລາວເນາະ? ເປັນຫຍັງລາວຄືປ່ອຍໃຫ້ລູກລາວເລ່ລ່ອນແບບນີ້ເນາະ? ກໍບໍ່ເຂົ້າໃຈຄືກັນ. ແປວ່າພວກນີ້ສາມາດເອົາລູກໃນໄສ້ໃຫ້ຄົນໄດ້ນະ ມັນກໍສາມາດຖິ້ມໄດ້. ໂດຍ ໂດຍ. ເຈົ້າເຂົ້າໃຈບໍ່? ລາວມີນ້ອງອີກເນາະ ອັນນ້ອງອາເບີຍນີ້ນະ. ມີນ້ອງຊາຍອີກຜູ້ໜຶ່ງ ແລະ ມີເອື້ອຍອີກສອງຄົນ. ໂດຍ ໂດຍ. ແຕ່ວ່າແມ່ລາວກໍເຫັນບໍ່ຄລິບລູກເນາະ? ເອື້ອຍລາວຕ້ອງເຫັນ ເພາະວ່າເອື້ອຍລາວມີເຟສຂອງຂ້ອຍ ເອື້ອຍລາວທຸກຄົນຕ້ອງເຫັນ. ແມ່ລາວເຂົາມາຢູ່ນຳຜົວ ຢູ່ນຳຜົວກໍເອົາປີກາຍນີ້ ແລ້ວປະດຽວແລ້ວກັບຄືນເອົາດຽວອີກ ຄືນເອົາດຽວແລ້ວ ອ້າຍກໍເອົາໄກ່ໃຫ້ສາມໂຕ ໃຫ້ໄປລ້ຽງ ໃຫ້ແຜ່ພັນ. ໂດຍ. ແຕ່ວ່າພວກນີ້ເຂົາ ນິໄສເຂົາຊອບ ເຂົາໄດ້ເງິນມາເຂົາຊິຊື້ກິນຢ່າງດຽວ. ເຂົາຫາກິນໃຊ້ກຸ້ມມື້ກຸ້ມວັນໄປລະຢ່າ. ແຕ່ວ່າຫາກິນໄປວັນໆ ບໍ່ສົນໃຈເນາະວ່າຊິມີເງິນກອງເງິນເກັບ. ບໍ່ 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 ບໍ່ສົນໃຈ. ຈັກແມ່ລາວຈັກປີແລ້ວປັດຈຸບັນນີ້ຄິດວ່າ? ແມ່ຂອງລາວ 44 ປີ. ຫາກໍ 44 ປີເນາະ. ເບິ່ງເດີ ຂ້ອຍເບິ່ງຢູ່ໃນຫັ້ນ ປະມານ 40 ບໍ່ 44 ກໍ 48 ແຕ່ວ່າບໍ່ທັນຮອດ 50 ແມ່ຂອງລາວ. ໂດຍ ໂດຍ. ເພາະວ່າອ້າຍຂຽນມື້ນັ້ນ ອ້າຍຂຽນອັນນ່າ ໃບຂໍອະນຸຍາດຍົກຍ້າຍຄອບຄົວລາວມາຫາ ເຂົາເຈົ້າ ຄອບຄົວນີ້ເຂົາເຈົ້າບໍ່ໄດ້ໜັງສືຈັກຄົນ ລາວໜີຈາກພໍ່ລາວລະແມ່ນໄປກາງຄືນ. ໂດຍ ຕອນນີ້ຫາລາວກໍບໍ່ຮູ້ວ່າແມ່ລາວຢູ່ໃສ ທາງນ້ອງອາເບີຍນະ. ແມ່ກໍຮູ້ຢູ່ວ່າລູກຊາຍຢູ່ທາງໃດເນາະ ແມ່ກໍໄດ້. ນິໄສຂອງເຂົານັ້ນ ພວກນີ້ຄ້າຍໆຂາດຕົງເຫຼືອງ. ໂດຍ ເຂົາເປັນລາວເທິງ ແບບວ່າ ເຈົ້າຢາກໄປກໍໄປ ໂຕຢາກໄປທາງໃດກໍໄປກັນ ບໍ່ໄດ້ສົນໂຕ ເຂົາບໍ່ໄດ້ສົນໂຕ ຢາກໄປທາງໃດກໍໄປ. ໂດຍ ໂດຍ. ໄປເກີດກັນ ໃຫ້ໂຕເກີດມາແລ້ວ ໂຕກໍມີປາກມີມືມີຕີນ ໂຕກໍໄປຫາເອງ. ໂອເຄເນາະພີ່ນ້ອງ ມາຮອດນີ້ກໍຈະເປັນຊ່ວງທ້າຍຄລິບແລ້ວເນາະ. ທາງເຮົາກໍຮູ້ຈັກທີ່ໄປທີ່ມາຂອງແມ່ເພິ່ນແລ້ວເນາະ ເພາະວ່າແມ່ເພິ່ນນະໄປເອົາຜົວຢູ່ເມືອງຫີນບູນເນາະພີ່ນ້ອງ. ເມືອງຫີນບູນນີ້ກໍໜ້າຈະເປັນທາງແຂວງຄຳມ່ວນພຸ້ນແຫຼະເນາະ ເພາະວ່າບ່າວແອນກໍບໍ່ເຄີຍໄປຈັກເທື່ອເນາະ. ແຕ່ກໍດີໃຈນຳນ້ອງເພິ່ນຄືກັນເນາະພີ່ນ້ອງ ຊິໄດ້ຄຸຍກັບແມ່ ເພາະວ່າຫຼັງຈາກທີ່ແມ່ເພິ່ນຖິ້ມໄປນີ້ກໍປະມານຫຼາຍປີພໍສົມຄວນເນາະພີ່ນ້ອງ. ກໍຕັ້ງແຕ່ພຸ້ນແຫຼະ ຕັ້ງແຕ່ພໍ່ເພິ່ນເສຍຊີວິດພຸ້ນ ເພິ່ນກໍບໍ່ເຫັນແມ່ເລີຍ ເພາະວ່າແມ່ເພິ່ນນະຖິ້ມໄປຕັ້ງແຕ່ຍາມກາງຄ່ຳກາງຄືນ. ພໍເວລາທີ່ນ້ອງຕື່ນມາແລ້ວ ນ້ອງກໍບໍ່ເຫັນແມ່ເລີຍ ກໍຢູ່ກັບພໍ່ສອງຄົນຕາມລຳພັງ ກໍຈົນກະທັ່ງພໍ່ເພິ່ນເສຍເນາະພີ່ນ້ອງ. ພໍ່ເພິ່ນເສຍກໍແບບວ່າໄທບ້ານມາຫາມນະ ມີແຕ່ຫ້າຄົນໜຶ່ງ ເພາະວ່າຄອບຄົວຂອງນ້ອງເພິ່ນບໍ່ມີໃຜ ກໍເລີຍເຮັດໃຫ້ບໍ່ມີຄົນມາເບິ່ງມາແຍງຫັ້ນແຫຼະ. ເວລາທີ່ເຮົາເສຍຊີວິດ ນ້ອງເພິ່ນກໍທົນຢູ່ລຳພັງມາແບບນີ້ ປາໂທ້ ຄ່ອນຂ້າງຈະທໍລະຫົດພໍສົມຄວນ. ບ່າວແອນເຫັນຄັ້ງແລກໆກໍໄດ້ເນາະ. ເຊິ່ງເມື່ອກີ້ນີ້ກໍໄດ້ຖາມທາງອ້າຍເພິ່ນແລ້ວວ່າ ໄດ້ຂໍ້ມູນເບາະແສເນາະພີ່ນ້ອງ ເລັກໆນ້ອຍໆ ກໍຄືວ່າທາງມື້ອື່ນ ບາງທີທາງເຮົາກໍອາດຈະເດີນທາງໄປຫາທາງນ້ອງເພິ່ນເນາະພີ່ນ້ອງ ແລ້ວກໍຈະແຈ້ງຂ່າວດີ ແລ້ວກໍນ້ອງເພິ່ນຊິຮູ້ສຶກຈັ່ງໃດຫັ້ນແຫຼະ ຫຼັງຈາກທີ່ມີຂ່າວຄາວຂອງແມ່ອີກຄັ້ງໜຶ່ງເນາະ ໃນເດັກນ້ອຍໝົດຄວາມຫວັງໄປ ບໍ່ເຫັນໜ້າແມ່ ແລະ ທີ່ນີ້ໄດ້ເລື່ອງລາວຂອງແມ່ ກໍເພິ່ນໜ້າຈະດີໃຈເນາະພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເປັນກຳລັງໃຈໃຫ້ທາງນ້ອງເພິ່ນເນາະພີ່ນ້ອງ ແລ້ວກໍເປັນກຳລັງໃຈໃຫ້ບ່າວແອນເນາະ. ເຊິ່ງບ່າວແອນກໍເດີນທາງມື້ອື່ນກໍ ໂອ້ ໄກພໍສົມຄວນເນາະພີ່ນ້ອງ 130 ກວ່າກິໂລ ກໍສູ້ໆເນາະພີ່ນ້ອງ ເພື່ອນ້ອງອາເບີຍເພິ່ນ ຈັກເຮັດຈັ່ງໃດແຫຼະ ໄກກໍຕ້ອງສູ້ເນາະພີ່ນ້ອງ ເພື່ອໃຫ້ນ້ອງເພິ່ນມີບ່ອນຢູ່ບ່ອນເຊົາ ສະດວກສະບາຍເນາະພີ່ນ້ອງເນາະ. ເອົາລະ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍໂຕລາໄປກ່ອນເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີ.